ໜ້າທີ່ຂອງສະມະນະເພິ່ນຈະຫ້າມບໍ່ໃຫ້ເຮັດຄວາມຊົ່ວຊີ້ນະ ແລ້ວກໍບອກທາງຄວາມດີໃຫ້ ຫຼືວ່າບອກທາງສະຫວັນໃຫ້. ພະພຸດທະເຈົ້າວ່າ ສິ່ງທີ່ຍຶດໜ່ຽວທາງໃຈນັ້ນຄືສະຕິເນາະ. ຖ້າເຮົາມີສະຕິນີ້ ເປັນສິ່ງຍຶດໜ່ຽວທາງຈິດໃຈຂອງເຮົາ. ສັງຄານຸສະຕິ ຄືການໄດ້ລະນຶກເຖິງສົງສາວົກຂອງພະຜູ້ມີພະພາກເຈົ້າ ເປັນບົດທີ່ພະຜູ້ມີພະພາກເຈົ້າໃຫ້ເຮົາຈະເລີນພາວະນາດ້ວຍສັງຄານຸສະຕິ ກໍຄືລະນຶກເຖິງພະສົງ ວ່າສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດດີ ຫຼື ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດຊື່ຕົງ ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກ ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດສົມຄວນແລ້ວ ໄດ້ແກ່ບຸກຄົນເຫຼົ່ານີ້ຄື ສີ່ຄູ່ແປດບຸລຸດ ນັ້ນແຫຼະຄືສົງສາວົກຂອງພະຜູ້ມີພະພາກເຈົ້າ. ຄວນນຳມາບູຊາ, ຄວນເຄົາລົບ, ຄວນໄຫວ້, ຄວນໃຫ້ທັກຂິນາທານ ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ຄຳວ່າສົງສາວົກຂອງພະຜູ້ມີພະພາກເຈົ້ານັ້ນ ປະຕິບັດດີ, ປະຕິບັດດີກໍຄືເດີນຕາມທາງມັດຊິມາປະຕິປະທາ ຄືການເດີນສາຍກາງ ກໍຄືບໍ່ເຄັ່ງເກີນໄປ ແລ້ວກະບໍ່ຍານເກີນໄປ ເປັນທາງທີ່ເຮັດແລ້ວເກີນວ່າ ເຮັດໃຫ້ເກີດຄວາມສະບາຍກາຍ ແລ້ວກະສະບາຍໃຈ. ນີ້ຄືການເດີນສາຍກາງ. ແລ້ວສົງສາວົກຂອງພະຜູ້ມີພະພາກເຈົ້າ ທີ່ປະຕິບັດຕົງ ເປັນຜູ້ຊື່ຕົງຕໍ່ການ ຕໍ່ເວລາ. ອັນນີ້ເປັນສິ່ງທີ່ສຳຄັນທີ່ສຸດ. ແລ້ວກໍສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກ ກໍຄືການໄດ້ມາຮູ້ເຊິ່ງອະລິຍະສັດສີ່ ກໍຄືຄວາມຈິງອັນປະເສີດສີ່ຢ່າງ. ຫຼື ສົງສາວົກພະຜູ້ມີພະພາກເຈົ້າໝູ່ໃດປະຕິບັດສົມຄວນແລ້ວ ຈະເປັນອະລິຍະບຸກຄົນ ຫຼື ໂສດາບັນ ສະກິທາຄາມີ ຫຼື ອະນາຄາມີ ຫຼື ອະລະຫັນ. ນີ້ກໍສີ່ຄູ່ແປດບຸລຸດນັ້ນເອງ. ນີ້ຄວນນຳມາບູຊາໄດ້ເຄົາລົບ, ຄວນໄຫວ້, ຄວນໃຫ້ທັກຂິນາທານ ເປັນເນື້ອນາບຸນຂອງໂລກ. ເພາະວ່າສົງສາວົກພະຜູ້ມີພະພາກເຈົ້ານີ້ ການທີ່ເຮົາໄດ້ລະນຶກເຖິງເລື້ອຍໆ ຫຼື ການທີ່ເຮົາໄດ້ເຂົ້າໄປຫາ ການເຂົ້າໄປຫານີ້ ເຮົາຈະໄດ້ຟັງພະສັດທຳ ຫຼື ຈະໄດ້ຢາກຖາມ ເຄາະຖາມ ທວນຖາມຂໍ້ຂ້ອງໃຈທີ່ເຮົາຍັງຂ້ອງຄາຢູ່. ພະຜູ້ມີພະພາກເຈົ້າວ່າ ການໄດ້ຍິນໄດ້ຟັງ ການສອບຖາມ ກໍເປັນເຫດຂອງການທີ່ຈະໃຫ້ເຮົາໄດ້ເກີດສະຕິ ໄດ້ເກີດປັນຍາຂຶ້ນມາ. ເພາະວ່າພະສົງເພິ່ນຈະ ໜ້າທີ່ຂອງສະມະນະ ເພິ່ນຈະຫ້າມບໍ່ໃຫ້ເຮັດຄວາມຊົ່ວຊີ້ນະ, ແນະນຳໃຫ້ເຮົາໄດ້ເຮັດຄວາມດີຊີ້ນະ, ອະນຸເຄາະດ້ວຍໃຈອັນງາມຊີ້ນະ, ແລ້ວກໍໃຫ້ໄດ້ຟັງໃນສິ່ງທີ່ເຄີຍຟັງນະ. ສິ່ງໃດທີ່ຟັງແລ້ວທີ່ຍັງບໍ່ທັນແຈ່ມແຈ້ງ ກໍຊິແຈ່ມແຈ້ງຍິ່ງຂຶ້ນ. ແລ້ວກໍບອກທາງຄວາມດີໃຫ້ ຫຼືວ່າບອກທາງສະຫວັນໃຫ້. ນີ້ຄືເຮົາເຂົ້າໄປຫາພະສົງ ແລ້ວຈະໄດ້ຮູ້ວ່າ ໂອ້ ທຳອັນນີ້ ເພິ່ນຈະແນະນຳວ່າ ທຳແນວນີ້ມີໂທດ, ໂອ້ ທຳແນວນີ້ມີປະໂຫຍດ, ທຳແນວນີ້ທາງເສື່ອມ, ທຳແນວນີ້ທາງຈະເລີນ, ທຳແນວນີ້ເປັນທຳ, ແນວນີ້ເປັນອະທຳ, ແນວນີ້ເປັນບຸນ, ແນວນີ້ເປັນບາບ, ນີ້ເປັນຄວາມຊົ່ວ, ນີ້ເປັນຄວາມດີ, ນີ້ເປັນປະໂຫຍດ, ນີ້ເປັນປະໂຫຍດ. ເພິ່ນຈະແນະນຳໃຫ້ເຮົາ ເພາະວ່າເພິ່ນໄດ້ຊີ້ແນະແນວທາງ ໃນທາງທີ່ຖືກ, ທາງຖືກເພິ່ນກໍຊີ້ແນະໃຫ້, ທາງບໍ່ດີເພິ່ນກໍບອກໃຫ້ເຮົາໄດ້ຮູ້. ເພາະວ່າຫຍັງ? ເພາະວ່າໜ້າທີ່ຂອງທີ່ເຮົາສົງນີ້ ພຽງແຕ່ເຮົາໄດ້ໄປເຫັນສະມະນະ ຄືໝາຍສົງ ຄືຜູ້ນັກບວດ ຫຼືຜູ້ມີຄວາມສະຫງົບນີ້ ເຮົາກໍຍັງເປັນມົງຄຸນຊີ້ນະ. ເມື່ອເຫັນແລ້ວກໍຍັງເກີດປີຕິ ເກີດຄວາມອີ່ມໃຈ ເກີດຄວາມສຸກໃຈ ຫຼືວ່າເຮົາໄປໃສ ໄດ້ນຶກເຖິງສົງສາວົກພະຜູ້ມີພະພາກເຈົ້າ ເຮົາກໍຍັງເຕືອນສະຕິວ່າ ເຮັດໃຫ້ເຮົານັ້ນບໍ່ໄດ້ເຮັດບາບ ເຮັດອະກຸສົນ ບໍ່ໄດ້ເຮັດທາງຝ່າຍບໍ່ດີ ບໍ່ໄດ້ເຮັດທາງຝ່າຍທີ່ມີໂທດ. ມັນຈະເຕືອນສະຕິເຮົາຢູ່ສະເໝີ ເພາະວ່າສະຕິນັ້ນເໝືອນກັນກັບຜູ້ຮັກສາປະຕູ ເໝືອນກັບວ່າຄວາມຄິດດີທາງກາຍ ທາງວາຈາ ທາງໃຈນີ້ກໍເຮັດໄດ້ ທາງກາຍ ທາງວາຈາກໍເວົ້າໄດ້ ທາງໃຈກໍຄິດໄດ້ ແຕ່ຄວາມຄິດບໍ່ດີນີ້ ທາງກາຍນີ້ເຮົາກໍບໍ່ເຮັດ ຫຼືທາງວາຈາເຮົາກໍບໍ່ເວົ້າ ທາງໃຈເຮົາກໍບໍ່ຄິດຕໍ່. ນີ້ຄືຝ່າຍທີ່ຄວາມຄິດທີ່ບໍ່ດີ ເຮົາມີສະຕິ. ເພາະວ່າການວ່າສັງຂານສະຕິ ໝາຍເຖິງລະນຶກເຖິງສົງສາວົກພະຜູ້ມີພະພາກເຈົ້າ. ຖ້າເປັນສະຕິສຳໂພດສົງ ອົງແຫ່ງການຕັດສະຮູ້ ຫຼືອົງແຫ່ງການຮູ້ແຈ້ງ ຫຼືມີທຳມະວິຈະຍະ ການສອດສ່ອງທຳ ຫຼືເຮົາໄປໃຄ່ຄວນ ເອົາໄປພິຈາລະນາຕື່ມ ທີ່ເຮົາໄດ້ຍິນ ທີ່ເຮົາໄດ້ຟັງ ທີ່ເຮົາໄດ້ສອບຖາມ ເຮົາຈະໄດ້ໄປລະນຶກຕື່ມຂຶ້ນ ຕື່ມຂຶ້ນມາອີກ ເພື່ອເພີ່ມກຸສົນ ຄືຄວາມດີ ຄືເພີ່ມສະຕິຂອງເຮົາໃຫ້ຫຼາຍຂຶ້ນ. ມັນຈະໃຫ້ຝຶກສະຕິ ສະຕິການທີ່ຈະເຮັດ ສະຕິການທີ່ຈະເວົ້າ ສະຕິການທີ່ຈະຄິດ ນີ້ຕ້ອງມີສະຕິ ເພາະວ່າການມີສະຕິຈະມີປະໂຫຍດໃນທີ່ທັງປວງ. ອັນນີ້ຊິມີສະຕິ ເອີ້ນວ່າສັງຂານສະຕິນີ້ ຈະນຳຄວາມສຸກມາໃຫ້ແກ່ເຮົາ. ເມື່ອລະນຶກໄປແລ້ວຈະເກີດປີຕິ ເອິບອີ່ມໃຈໄດ້ ນຶກໄປແລ້ວກໍເກີດຄວາມສຸກສະຫງົບ ເຢັນລົງທາງຈິດໃຈໄດ້. ຊຶ່ງລະນຶກເຖິງແລ້ວໃຫ້ເຮົາມີສະຕິໃນນີ້ ກໍຄືວ່າ ຮູ້ຈັກວ່າອັນໃດຄວນ ອັນໃດບໍ່ຄວນ ອັນໃດທາງຜິດ ອັນໃດທາງຖືກ ນີ້ຈະໄດ້ໃຊ້ອອກມາທາງກາຍ ການເຮັດທາງກາຍ ແລ້ວກໍເວົ້າອອກມາທາງວາຈາ ຫຼືໄປຄິດນຶກທາງໃຈຕໍ່. ສະນັ້ນວ່າການຈະເລີນສັງຂານຸສະຕິ ນີ້ກໍເປັນການຈະເລີນບຸນແບບພາວະນາເນາະ ບຸນແບບພາວະນາ. ນຶກເຖິງສັງຂານຸສະຕິ ກໍຄືເຮັດໃຫ້ ຖ້າພາວະນາເປັນສ່ວນການຝຶກທາງໃຈ ຖ້າວ່າໃຈນັ້ນສະອາດ ວາຈາກໍຈະໄດ້ສະອາດອອກມາ ທາງກາຍກໍສະອາດ. ຄວາມໝາຍວ່າສະອາດທີ່ນີ້ ຄືທາງໃຈນັ້ນຄິດ ບໍ່ຄິດໂລບ ບໍ່ຄິດອິດສາພະຍາບາດຊີ້ນະ ມີຄວາມເຫັນຖືກຕາມຄອງທຳ ວ່າເຮັດດີມີຜົນ. ນີ້ ອັນນີ້ສ່ວນອອກມາເວົ້າທາງວາຈາກໍເປັນສ່ວນທີ່ຝ່າຍດີ ກໍບໍ່ເປັນໄປເພື່ອຄວາມຈິງ ເປັນໄປເພື່ອເກີດຄວາມຮັກກັນ ຄວາມສາມັກຄີກັນ ເປັນໄປເພື່ອໄດ້ຍິນສິ່ງທີ່ໜ້າພໍໃຈ ແລະ ເປັນໄປເພື່ອທີ່ມີ ເວົ້າແລ້ວມີເຫດມີຜົນ ເປັນສິ່ງທີ່ໜ້າເຊື່ອຖືໄດ້. ສະແດງມາທາງກາຍກໍຄືບໍ່ບຽດບຽນດ້ວຍການຂ້າ, ບໍ່ບຽດບຽນດ້ວຍການທີ່ຈະໄປລັກຊັບຂອງໃຜ, ບໍ່ບຽດບຽນດ້ວຍການທີ່ຈະປະພຶດຜິດໃນກາມ. ອັນນີ້ຄືເປັນສ່ວນກຸສົນທີ່ເຮົາໄດ້ຈະເລີນສະຕິທາງໃຈເນາະ. ພະພຸດທະເຈົ້າວ່າສິ່ງທີ່ຍຶດໜ່ຽວທາງໃຈນັ້ນຄືສະຕິເນາະ. ຖ້າເຮົາມີສະຕິນີ້ເປັນສິ່ງຍຶດໜ່ຽວທາງຈິດໃຈຂອງເຮົາ. ນີ້ຖ້າເຮົາໄດ້ຕົວນີ້ ການເຮັດຫຍັງທຸກຢ່າງກໍເປັນກຸສົນເກີດຂຶ້ນແກ່ເຮົາ. ເພາະວ່າໃນປັດຈຸບັນດ້ວຍ ຫຼືໃນເວລາຕໍ່ໄປດ້ວຍ ໃນເວລາຕໍ່ໄປດ້ວຍ ຄວາມດີມັນຈະເລີ່ມປາກົດຂຶ້ນມາ. ຢ່າງໜ້ອຍກໍມີຄວາມໄດ້ລະນຶກ ກໍຄືໄດ້ຄວາມທີ່ເພິ່ງທາງໃຈ ຄືສັງຂານຸສະຕິ ກໍຄືໄດ້ນຶກເຖິງພະສົງ ແລ້ວເປັນບຸນເປັນກຸສົນໃຫ້ແກ່ເຮົາ. ຍາດໂຍມທັງຫຼາຍທີ່ເຮົາໄດ້ຍິນ ທີ່ເຮົາໄດ້ຟັງ ກໍໄດ້ລະນຶກເຖິງພະສົງ ຍາມໃດກໍໄດ້ມີຄວາມລະອາຍບາບໄດ້ ມີຄວາມຢ້ານບາບໄດ້ ກໍມີທຳອັນງາມດ້ວຍ ມີສິນອັນງາມດ້ວຍ ເກີດຂຶ້ນແກ່ເຮົາ. ນັ້ນກໍທີ່ໄດ້ກ່າວມາເລື່ອງຂອງສັງຂານຸສະຕິ ເພື່ອຈະໄດ້ເກີດປະໂຫຍດໃຫ້ແກ່ເຮົາ ໃຫ້ເຮົາເຂົ້າໃຈຄວາມສັ້ນໆວ່າ ນຶກເຖິງສົງສາວົກພະຜູ້ມີພະພາກເຈົ້າ ປະຕິບັດດີ ປະຕິບັດຊື່ຕົງ ປະຕິບັດເພື່ອຮູ້ທຳ ອອກຈາກທຸກ ປະຕິບັດເພື່ອສົມຄວນ ກໍເປັນອະລິຍະບຸກຄົນ ສີ່ຄູ່ແປດບຸລຸດ ເປັນຂວັນທີ່ເຄົາລົບ ຂວັນໄຫວ້ ຂວັນບູຊາ ເພາະເປັນເນື້ອນາບຸນຂອງໂລກ ບໍ່ແມ່ນອື່ນຍິ່ງກວ່າເນາະ. ກໍທີ່ເຮົາໄດ້ຍິນໄດ້ຟັງ ກໍຈະໄດ້ເຕືອນສະຕິຂອງເຮົາຢູ່ຕະຫຼອດເວລາດ້ວຍກັນເນາະ ທຸກທ່ານທຸກຄົນ. ຈະເລີນພອນ.